ຢາກລອງ ເຈົ້າເປັນຢູ່ບໍ່? ເຈົ້າຖ່າຍຫຍັງເປັນບໍ່? ກໍລອງເບິ່ງ ລອງເບິ່ງ. ໂດຍ. ຄັນບໍ່ເປັນກະ ບໍ່ເປັນກໍຊິສອນຄືເກົ່າຫັ້ນແຫຼະ. ໂດຍ ກໍຊິພະຍາຍາມເຮັດ ເພາະວ່າຢາກເຮັດ. ພໍດີ ແມ່ນ ຢາກຫາເງິນນີ້ແຫຼະ. ໂດຍ. ລ້ຽງລູກລ້ຽງເຕົ້າມັນບໍ່ພໍ. ລ້ຽງລູກລ້ຽງເຕົ້າເລີຍ. ໂດຍ. ແມ່ນ ພີ່ນ້ອງເອີຍ. ຫາລາຍໄດ້ເດ້ ເຮົາໄປຮັບຈ້າງຄູ່ມື້ກໍບໍ່ກຸ້ມກິນ ຊິເວົ້າເລື່ອງເດີ. ວ່າຢາກເຮັດຢູທູບນຳ ພີ່ນ້ອງເອີຍ. ໂດຍ. ຕາມຄືຮູ້ນະ ຖາມວ່າເຫັນດີບໍ່ ບໍ່ເຈັບ? ຕາມບໍ່ເຈັບຄິດນີ້ເຫັນດີ ເພາະວ່າຕາມທີ່ບໍ່ເຈັບໄດ້ຖ່າຍນ້ອງເພິ່ນກະ ນ້ອງເພິ່ນກະວິວດີແດ່ນະ. ຖ້າເພິ່ນຖ່າຍເອງກໍໜ້າຊິໂອເຄ ຍາມທີ່ເຮົາບໍ່ໄດ້ໄປຫາ ບາງທີເອັຟຊີຄິດຮອດຄິດເຖິງ ເຂົາເຈົ້າຊິເບິ່ງ ແລ້ວກໍມີລາຍໄດ້ ເພາະວ່າຊ່ອງບໍ່ເຈັບ ບໍ່ເຈັບລາວໃຕ້ກໍສາມາດສ້າງລາຍໄດ້ໄດ້ແລ້ວ ພີ່ນ້ອງເອີຍ ຫັ້ນນະ. ແຕ່ວ່ານ້ອງເພິ່ນຕັດຄລິບບໍ່ເປັນ ແຕ່ງໜ້າປົກກໍບໍ່ເປັນ ລົງຄລິບກໍບໍ່ເປັນ ເປັນແຕ່ຖ່າຍ ວາງໂຄສະນາກໍບໍ່ເປັນຫັ້ນນະ ເງິນເຕີມບັດກໍບໍ່ມີ ບັນຫາມັນ ສີ່ຫ້າຫົກບັນຫາຫຼາຍ ແຕ່ວ່າຍັງມີລາຍໄດ້. ເຈັບ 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 ເຈັບຟຣີ ເຈົ້າພໍໄຟ ຢ່າວ່າ ນັ້ນແຫຼະ ຫັ້ນ ຕິດຕາມ ນີ້ແຫຼະ ມາໂຊເບິ່ງ ບໍ່ຈັນ ຜູ້ຕິດຕາມ ນີ້ ນີ້ເດີພີ່ນ້ອງເດີ ຊ່ອງນີ້ເລີຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາກະຢູ່ເຮືອນນ້ອງນູຄືເກົ່າພີ່ນ້ອງເນາະ. ທຳອິດວ່າຊິເມືອເນາະ ແຕ່ວ່ານ້ອງນູເພິ່ນມາປຶກສາພີ່ນ້ອງເນາະ ປຶກສາກ່ຽວກັບຫາເງິນຫາຄຳນີ້ແຫຼະພີ່ນ້ອງເອີຍ. ເພິ່ນວ່າບໍ່ຮູ້ວ່າຊິຫາແບບໃດແຫຼະ ທຳງານນຳນະ ໄປທຳອິດເພິ່ນວ່າຊິໄປຫາທຳງານບ່ອນທີ່ນ້ອງເພິ່ນເຄີຍຮັບຈ້າງຫັ້ນແຫຼະພີ່ນ້ອງເອີຍ ໄປທຳງານຢູ່ຫັ້ນ. ແຕ່ວ່າມາອີກ ນ້ອງເພິ່ນກະວ່າຢາກມີລາຍໄດ້ເສີມອີກ ເຮັດແນວໃດແດ່ຫັ້ນນະ ບອກໄດ້ບໍ່ ເພິ່ນວ່າເນາະ. ກະເລີຍນັ່ງປຶກສາຫາລືກັນຫັ້ນແຫຼະພີ່ນ້ອງເອີຍ. ທາງບ່າວເຈັບກະແນະນຳວ່າ ຖ້ານ້ອງຢາກມີລາຍໄດ້ເສີມ ກະຄືແບບລອງເຮັດຊ່ອງຢູທູບເບິ່ງ ວ່າຊິໄດ້ເງິນຫຼືບໍ່ພີ່ນ້ອງເນາະ. ບາງທີເອັຟຊີມີບາງຄົນຄິດຮອດ ແລ້ວກະຄິດເຖິງ ຢາກເບິ່ງນ້ອງນູ ບາງທີກະມີ ເຂົາເຈົ້າກະຊິເບິ່ງຫັ້ນນະ ປະມານນັ້ນ. ແຕ່ວ່າບັນຫາກະຄືນ້ອງເພິ່ນເຮັດບໍ່ເປັນພີ່ນ້ອງເອີຍ. ເຮັດຫຍັງບໍ່ເປັນກ່ຽວກັບຢູທູບພີ່ນ້ອງເອີຍ. ຖ່າຍຄລິບເປັນຢູ່ພີ່ນ້ອງເອີຍ ແຕ່ຕັດຄລິບບໍ່ເປັນ ເຮັດກ່ຽວກັບຢູທູບບໍ່ເປັນຫັ້ນນະພີ່ນ້ອງເອີຍ ບໍ່ມີຄວາມຮູ້ເລີຍພີ່ນ້ອງເອີຍ. ແຕ່ວ່າຢາກໄດ້ເງິນ ຢາກມີລາຍໄດ້ພີ່ນ້ອງເອີຍ ກະເລີຍ ບ່າວເຈັບກະເລີຍເວົ້າກັບນ້ອງເພິ່ນວ່າ ຄັນຊັ້ນ ຖ້ານ້ອງຢາກມີລາຍໄດ້ ເຮົາຊິເຮັດໃຫ້ ແບບວ່າບ່າວເຈັບກະມີຊ່ອງ ຊ່ອງໜຶ່ງຫັ້ນນະ ບ່າວເຈັບລາວໃຕ້ພີ່ນ້ອງ ຊິໃຫ້ນ້ອງເພິ່ນຫັ້ນນະ ໃຫ້ນ້ອງເພິ່ນເຮັດຄລິບໂລດ ຖ້າໄດ້ກະເອົາເງິນໄປ. ນ້ອງເພິ່ນບໍ່ເປັນພີ່ນ້ອງເອີຍ. ບ່າວເຈັບກະບໍ່ຮູ້ຊິເຮັດແນວໃດ ມີແຕ່ເວົ້າໃຫ້ນ້ອງເພິ່ນວ່າແບບນີ້ ຖ້າວ່ານ້ອງຖ່າຍຄລິບແລ້ວກະສົ່ງໃຫ້ບ່າວເຈັບ ບ່າວເຈັບຊິຕັດເຮັດທຸກຢ່າງ ນັບແຕ່ລົງຄລິບ ວາງໂຄສະນາທຸກສິ່ງທຸກຢ່າງເລີຍພີ່ນ້ອງເອີຍ ໃຫ້ນ້ອງເພິ່ນຫັ້ນນະ. ເຮົາກະແບບຫາລາຍໄດ້ນຳກັນໄດ້ບໍ່ ເຮົາກະວ່າ ຖ້າຢ້ານວ່າເຮົາຊ່ອຍກັນນະ ຢ້ານວ່າບາງມື້ເຮົາບໍ່ທັນ ເຮົາຊິບໍ່ໄດ້ຊ່ອຍ ຖ້າບາງມື້ທັນເຮົາກະຊິຊ່ອຍ ມັນກະບໍ່ຄັກຫັ້ນນະ. ເພາະວ່າບາງທີນ້ອງເພິ່ນຢາກລົງຄລິບທຸກວັນ ທຸກເວລາຫັ້ນນະ ແຕ່ຖ້າວ່າເຮົາເຮັດຄລິບ ນ້ອງເພິ່ນມີແຄ່ຖ່າຍຕົວເອງນະ ແລ້ວກະສົ່ງໃຫ້ບ່າວເຈັບ ບ່າວເຈັບກະຕັດຄລິບ ເຮັດທຸກສິ່ງທຸກຢ່າງຫັ້ນນະ ລວມທັງອັບໂຫຼດຄລິບຕ່າງໆ ວາງໂຄສະນາ ແລ້ວກະບ່າວເຈັບກະມີຊ່ອງເປັນຕົວຂອງຕົວເອງຫັ້ນແຫຼະ. ໄດ້ເງິນມາເທົ່າໃດກະແບ່ງກັນ ຕົວຢ່າງວ່າເຮົາໄດ້ 100 ບາດເນາະ ເຫຼືອຈາກຫັກພາສີ ເຮົາກໍຊິແບ່ງກັນ ໃຫ້ນ້ອງເພິ່ນ 60 ໃຫ້ເຮົາ 40 ຫັ້ນນາ ປະມານນັ້ນ. ບໍ່ຮູ້ວ່າ FC ຄິດຈັ່ງໃດເນາະ ມີແຕ່ວ່າເມັ້ນມານຳກັນເນາະ ພີ່ນ້ອງເນາະ ກໍປະມານນີ້ເນາະ ແຕ່ວ່າຊິໄປຫານ້ອງນູກ່ອນ ພີ່ນ້ອງເນາະ ໄປ ມາ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ຢູທູບເບີ ບ່າວຈັນ ແລ້ວກໍນ້ອງນູ ພີ່ນ້ອງເອີຍ ສະບາຍດີເດີ ໂດຍ ນ້ອງນູ ໄມ ພີ່ນ້ອງເອີຍ ມາ ບັດນີ້ຕັ້ງກ້ອງກ່ອນເດີ ພີ່ນ້ອງເດີ ຢືມຂາຕັ້ງບ່າວຈັນ ພີ່ນ້ອງເອີຍ ສະບາຍດີ ມາ ພີ່ນ້ອງເອີຍ ມາ ມານັ່ງກ່ອນເດີ ນັ່ງກາງຄືເກົ່າ ບໍ່ເຈັບ ປູນຂາວຖີບເລີຍ ປາໂທ້ ງາມເນາະ ກາບສະບາຍດີເດີ ພີ່ນ້ອງເດີ ນີ້ ຫຼິ້ນຫີນແລ້ວບາດນີ້ ສະໄໝເດັກນ້ອຍເດ້ ໄດ້ ໝູ່ບໍ່? ຂໍອະນຸຍາດໄດ້ບໍ່? ໄດ້ ໄດ້ ຮັບສາຍ ຮັລໂຫຼ ສ່ຽວໂທມາ ແມ່ນຫຍັງ? ພີ່ນ້ອງເອີຍ ກໍປະມານນີ້ ມາ ພີ່ນ້ອງ ມີແຕ່ມາຕໍ່ເລື່ອງກ່ຽວກັບຢູທູບເບີ ພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນຢາກມີລາຍໄດ້ ພີ່ນ້ອງເອີຍ ຄືຄູ່ນະ ຢາກມີລາຍໄດ້ ຢາກລອງເຮັດຢູທູບເບິ່ງ ແຕ່ວ່າໃຫ້ FC ເມັ້ນມາເບິ່ງວ່າຄວນເຮັດຫຼືບໍ່ ແຕ່ ນະຕອນນີ້ນີ້ ນ້ອງເພິ່ນຢາກເຮັດເນາະ ກໍຄືເຮົາປຶກສາກັນຫັ້ນແຫຼະ ແນວໃດເຮົາຊິມີລາຍໄດ້ ທຳອິດນີ້ຖ້າເດີພີ່ນ້ອງ ຖ້າເຮົາຊິເຮັດຊ່ອງແບບຊ່ອງນ້ອງນູເລີຍພີ່ນ້ອງເອີຍ ມັນໜຶ່ງ ຄືຕົວຢ່າງວ່າເຮົາຖ່າຍຄລິບມາວິວດີ ແຕ່ເຮົາບໍ່ໄດ້ເງິນຫັ້ນນະ ສ່ຳຊາເຮົາຊິຜ່ານກົດ ຜ່ານກົດກໍຍັງບໍ່ພໍ ເຮົາຕ້ອງເກັບຫຼຽນອີກ 3-4 ເດືອນຫັ້ນນະ ສ່ຳຊາເຮົາຊິໄດ້ເງິນ ບາງທີວິວມັນບໍ່ມີແລ້ວ ບັດນີ້ເຮົາກໍເລີຍບໍ່ໄດ້ເງິນ ອີກຢ່າງນ້ອງເພິ່ນກໍເຮັດບໍ່ເປັນ ແລ້ວກໍ ແຕ່ວ່າຢາກມີລາຍໄດ້ວ່າຊັ້ນຊະ ປະມານນັ້ນ ເວົ້າເຈັບກໍເວົ້າບໍ່ເປັນປານໃດ ໂດຍ ແນວໃດ? ໂດຍ ຢາກເຮັດ ໂດຍ ຢາກລອງເຮັດ ເຈົ້າເປັນຢູ່ບໍ່? ເຈົ້າຖ່າຍຫຍັງເປັນບໍ່? ກໍລອງເບິ່ງ ລອງເບິ່ງ ໂດຍ ຄັນບໍ່ເປັນກະ ບໍ່ເປັນກໍຊິສອນຄືເກົ່າຫັ້ນແຫຼະ ໂດຍ ກໍຊິພະຍາຍາມເຮັດ ເພາະວ່າຢາກເຮັດ ພໍດີ ແມ່ນ ຢາກຫາເງິນນີ້ແຫຼະ ໂດຍ ລ້ຽງລູກລ້ຽງເຕົ້າມັນບໍ່ພໍ ລ້ຽງລູກລ້ຽງເຕົ້າເລີຍ ໂດຍ ແມ່ນພີ່ນ້ອງເອີຍ ຫາລາຍໄດ້ເດ້ ເຮົາໄປຮັບຈ້າງຄູ່ມື້ກໍບໍ່ກຸ້ມກິນ ຊິເວົ້າລວມແລ້ວ ວ່າຢາກເຮັດຢູທູບນຳພີ່ນ້ອງເອີຍ ໂດຍ ຕາມຄືຮູ້ນະ ຖາມວ່າເຫັນດີບໍ່ ບໍ່ເຈັບ ຕາມບໍ່ເຈັບຄິດນີ້ເຫັນດີ ເພາະວ່າຕາມທີ່ບໍ່ເຈັບໄດ້ຖ່າຍນ້ອງເພິ່ນກະ ນ້ອງເພິ່ນກະວິວດີແດ່ນະ ຖ້າເພິ່ນຖ່າຍເອງກໍໜ້າຊິໂອເຄ ຍາມທີ່ເຮົາບໍ່ໄດ້ໄປຫາ ບາງທີ FC ຄິດຮອດຄິດເຖິງ ເຂົາເຈົ້າຊິເບິ່ງ ແລ້ວກໍມີລາຍໄດ້ ເພາະວ່າຊ່ອງບໍ່ເຈັບ ບໍ່ເຈັບລາວໃຕ້ກໍສາມາດສ້າງລາຍໄດ້ໄດ້ແລ້ວພີ່ນ້ອງເອີຍ ຫັ້ນນະ ແຕ່ວ່ານ້ອງເພິ່ນຕັດຄລິບບໍ່ເປັນ ແຕ່ງໜ້າປົກກໍບໍ່ເປັນ ລົງຄລິບກໍບໍ່ເປັນ ເປັນແຕ່ຖ່າຍ ວາງໂຄສະນາກໍບໍ່ເປັນ ຫັ້ນນະ ເງິນເຕີມບັດກໍບໍ່ມີ ບັນຫາມັນ ສີ່ ຫ້າ ຫົກ ບັນຫາຫຼາຍ ແຕ່ວ່າຢາກມີລາຍໄດ້ ຖາມວ່າເປັນຫຍັງຄືບໍ່ເຈັບບໍ່ສອນ ເປັນຫຍັງຄືບໍ່ຕັ້ງຊ່ອງ ຄືຮູ້ຕັ້ງຊ່ອງ ສ່ຳຊາເຮົາຊິໄດ້ເງິນມາ ຍອດວິວມັນກໍຕົກເບິດ ເພາະວ່າເງິນຕອນທີ່ເຮົາສ້າງຊ່ອງທຳອິດນີ້ ມັນບໍ່ມີລາຍໄດ້ເດ້ ເຮົາຕ້ອງເຮັດໃຫ້ມັນມີລາຍໄດ້ຫັ້ນນະ ແລ້ວກໍນັບແຕ່ເກັບຫຼຽນມາ ບາງທີ 2-3 ເດືອນ ເອົາເງິນໃດມາເຕີມບັດ ແບບໄປຖ່າຍ ມັນກໍບໍ່ມີກຳລັງໃຈແມ່ນບໍ່? ໃນເມື່ອຈັ່ງຊັ້ນ ຄັນເປັນຫຍັງຄືບໍ່ເຮັດຟຣີ ເປັນຫຍັງຄືແບ່ງເງິນກັນ? ຕົວຢ່າງວ່າ ໂອເຄ ເຮົາຊ່ອຍໄດ້ມື້ໜຶ່ງ ນ້ອງນູ ເພາະວ່າຊ່ອງເປັນຂອງບໍ່ເຈັບເດ້ ກໍໄດ້ຢູ່ພີ່ນ້ອງ ລາວສົ່ງຄລິບມາ ຖາມວ່າລົງໄດ້ບໍ່? ລົງໄດ້ ມື້ໜຶ່ງ ສອງມື້ ບາງເທື່ອນ້ອງເພິ່ນຖ່າຍຄລິບຫຼາຍຄລິບຫັ້ນນະ ເຮົາກໍມີວຽກເປັນຕົວຂອງຕົວເອງ ຄືຮູ້ຫັ້ນແຫຼະ ຖ້າເຮົາທັນປານນັ້ນ ເຮົາກໍລົງທັງສອງຊ່ອງແລ້ວ ບໍ່ເຈັບຍ້ອນບໍ່ທັນແຫຼະ ຖ່າຍບໍ່ທັນ ແລ້ວກໍຕັດຄລິບຕັດອີ່ຫຍັງຫັ້ນນະ ຊ້ຳຄລິບໜຶ່ງສອງຄລິບ ມື້ໜຶ່ງສາມສີ່ມື້ ຖ້າລຽນມື້ໜຶ່ງສີ່ຫ້າເທື່ອ ມື້ໜຶ່ງສີ່ຫ້າເທື່ອ ເຮົາກໍຍອມຄືກັນ ແມ່ນແຕ່ວ່າ ໂດຍ ເຮົາກໍເລີຍຕັດສິນໃຈວ່າ ແບ່ງເງິນກັນຫັ້ນນະ ປະມານນັ້ນ ແລ້ວກໍໃຫ້ນ້ອງເພິ່ນ 60 ເຮົາ 40 ນະ ເພາະວ່ານ້ອງເພິ່ນຖ່າຍເດ້ 60 40 ເນາະ ນ້ອງເພິ່ນຖ່າຍ ແລ້ວກໍເຮົາຊິບອກແນວນີ້ເລີຍພີ່ນ້ອງເອີຍ ຄືຮູ້ເງິນເຮົາຊິໃຫ້ນ້ອງໜູເຫັນເບິດວ່າເທົ່າໃດຫັ້ນນະ ເງິນໄດ້ເທົ່ານີ້ ຄລິບນີ້ໄດ້ເທົ່ານີ້ ເທົ່ານີ້ ເທົ່ານີ້ ເດືອນນີ້ໄດ້ເທົ່ານີ້ ຄັນຊິໃຫ້ເບິ່ງແບບທຸກມື້ວ່າຄລິບນີ້ໄດ້ເທົ່າໃດ ເທົ່າໃດ ບໍ່ແນະນຳໃຫ້ເບິ່ງ ມັນຊິດົນ ແຕ່ລະມື້ມັນມີຫຼາຍຄລິບເດ້ ເຮົາຊິໃຫ້ລາວເບິ່ງເປັນເດືອນເລີຍນີ້ ເງິນ ເດືອນໜຶ່ງລວມໄດ້ເທົ່າໃດ ລວມໄດ້ເທົ່າໃດ ອັນນີ້ຫັກຈາກຄ່າພາສີຈັ່ງຊີ້ ເຮົາຊິເວົ້າອະທິບາຍຊັດເຈນ ຢູທູບນີ້ເຮົາຕ້ອງເສຍໃຫ້ຢູທູບແລ້ວພີ່ນ້ອງ ຄືບ່າວຈັນ 30 ເປີເຊັນ ໂດຍ ບ່າວຕູນ 30 ເປີເຊັນ ບ່າວນົງ 30 ເປີເຊັນ ບ່າວຕຽງ ແຕ່ກ່ອນຊ່ອງນ້ອຍລາວ ບ່າວຕຽງບັນນາ ກໍ 30 ເປີເຊັນ ແຕ່ວ່າຊ່ອງບ່າວເຈັບນີ້ 20 ເປີເຊັນ ເວລາໄດ້ເງິນມາກໍຄູນໃສ່ເປີເຊັນນັ້ນແຫຼະ ຫັກອອກ ເຫຼືອນັ້ນກໍແບ່ງກັນ ໂອ້ ໄດ້ເຕັມເລີຍ ເຫຼືອມຕາ ບໍ່ເຫັນເລີຍ ໂອ້ ໄປກໍເຫຼືອມຕາເນາະ ໂອ້ ຂ້ອຍໄດ້ຢູ່ຂ້ອຍ ກໍປະມານນັ້ນພີ່ນ້ອງ ມີແຕ່ວ່າເມັ້ນມານຳກັນວ່າໃຫ້ນ້ອງໜູເຮັດຫຼືບໍ່ພີ່ນ້ອງ ໂດຍ ເລື່ອງເງິນເລື່ອງຄຳກະ ເຮົາຊິໃຫ້ນ້ອງເພິ່ນເບິ່ງຫັ້ນແຫຼະ ທຸກບາດທຸກສະຕາງ ເງິນມາເທົ່າໃດ ແຕ່ວ່າຄືອາຈານເພິ່ນເຮັດກະ ອາຈານເພິ່ນກະເວົ້າຫຼາຍເທື່ອແລ້ວນຳບ່າວເຈັບ ແນະນຳຖ້າມີຄົນໃດຊິມາເຮັດ ໃຫ້ເຂົ້າໃຈເລື່ອງເງິນ ຕົວຢ່າງວ່າອ້າຍໂອນບໍ່ພໍ 1 ບາດ ແລ້ວກະໄປທວງຫັ້ນນະ ສ່ຳ 1 ບາດຊື່ ຖ້າວ່າຫຼັກ 100 ບາດ ກະອາຈານບໍ່ຖືກເດີ ກະຖາມກັນໄດ້ເນາະ ແຕ່ຖ້າສ່ຳ 1 ບາດຊື່ໆ ກະຍັງ ໂອ້ ມາຖາມ ມັນກະ ອາຈານວ່າກະບໍ່ໄຫວແລ້ວກັບຜູ້ນັ້ນເນາະ ອາຈານວ່າບາງທີກະຊິໂອນເກີນ 1 ບາດ ບາງທີກະ 2 3 ບາດ 4 ບາດນະ ສູງສຸດ 10 ບາດຊະ ມັນຕົກທີ່ໄລ່ບໍ່ຖືກອີ່ຫຍັງຫັ້ນນະ ປະມານນັ້ນ ກະບໍ່ວ່າກັນພີ່ນ້ອງເອີຍ ຖ້ານ້ອງໜູວ່າໂອເຄກະໂອເຄ ປະມານນັ້ນ ຄືອ້າຍເວົ້າ ໂດຍ ເຮັດໄດ້ບໍ່ ແບ່ງເງິນກັນໄດ໋ ໂດຍ ຕົວຢ່າງ ນ້ອງໄດ້ 1 ຕື້ເດີ ນ້ອງໄດ້ 1 ຕື້ ບັດນີ້ ຫັກ ໃຫ້ 400 ໃຫ້ເຈົ້າ 400 ໃຫ້ຜູ້ນີ້ 600 ໃຫ້ເຈົ້າ 600 ໂດຍ ຂ້ອຍ 400 ເຫຼືອຈາກຫັກຄ່າເປີເຊັນເດ້ ຕົວຢ່າງວ່າເຫຼືອ 1 ຕື້ເນາະ ໂດຍ ໃຫ້ເຈົ້ານີ້ 600 ລ້ານ ໃຫ້ຂ້ອຍນີ້ 400 ລ້ານ ປະມານ ຄ່າຜູ້ອັນນັ້ນນະ ຜູ້ດູແລ ແມ່ນ ຜູ້ຕັດຕໍ່ ລຽບລຽງຫັ້ນແຫຼະ ຍັງມາເບິ່ງລາຍລະອຽດອີກ ແມ່ນ ແລ້ວກໍເຈົ້າມີແຕ່ຖ່າຍສົ່ງຊື່ ໆ ແມ່ນ ແລ້ວກໍຊ່ອງເປັນຊ່ອງຂອງເຮົາຫັ້ນນະ ແມ່ນ ເພາະວ່າຂອງເພິ່ນຫັ້ນມັນສ້າງເງິນໄດ້ແລ້ວ ໂດຍ ຖ້າວ່າອາດຊິຄືໜູບາງເທື່ອບໍ່ເຂົ້າໃຈ ບາງທີນີ້ເຈົ້າເຮັດເອງເນາະ ເປັນຂອງຕົວເອງເນາະ ໂດຍ ໜຶ່ງນີ້ຍອດວິວຂອງເຈົ້ານີ້ອາດຈະຫຼາຍມື້ ອາດຈະຫຼາຍເດືອນນີ້ ມັນຊິອາໄສວ່າຍອດວິວຕົວນັ້ນເພື່ອໄປຜ່ານກົດຊື່ໆ ແມ່ນບໍ່ ຜ່ານຜູ້ຕິດຕາມອີກ 1,000 ຜ່ານຊົ່ວໂມງອີກເນາະ 4,000 ຕ້ອງແບບນັ້ນອີກ ຄລິບນັ້ນກະເຮົາບໍ່ໄດ້ເງິນນະ ຄລິບທີ່ລົງໄປນະ ເຮົາບໍ່ໄດ້ ເງິນ ອາໄສວ່າໃຫ້ມັນຜ່ານກົດເກນ ມັນບໍ່ໄດ້ເງິນ ແມ່ນ ອັນນີ້ເອົາລົງປັບນີ້ມັນໄດ້ເລີຍ ໂດຍ ລົງມື້ນີ້ປຸບ ມື້ຮືນີ້ເຫັນເງິນເລີຍ ລົງປັບເຫັນຫຼຽນເລີຍຂອງເພິ່ນ ນະ ມື້ຮືນີ້ເຫັນເງິນ ສອງມື້ ຄລິບ ຕົວຢ່າງວ່າເຈົ້າລົງຄລິບອັນນີ້ມື້ນີ້ເນາະ ໂດຍ ມັນຊິອອກມື້ຮືອີກ 2 ວັນ ບັດເຈົ້າລົງຄລິບອັນນີ້ອີກມື້ອື່ນ ມັນຊິເພີ່ມອີກ 2 ວັນ ຖ້າເຈົ້າລົງຕິດເລີຍ ແຕ່ລະມື້ມັນຊິເຫັນເງິນແຕ່ລະມື້ ແຕ່ລະມື້ ແຕ່ລະມື້ເລີຍ ແມ່ນ ໂດຍ ແລ້ວກໍຕົວຢ່າງວ່າເດືອນນີ້ຈະເຮັດແຕ່ມື້ອື່ນ ຕົວຢ່າງຈະເລີ່ມເນາະ ໂດຍ ມື້ອື່ນປຸບ ທ້າຍເດືອນຈະບໍ່ໄດ້ເດ້ ພຸ້ນທ້າຍເດືອນ ເດືອນຕໍ່ໄປ ໂດຍ ຫັ້ນນະ ເຮັດເດືອນນີ້ມັນປະມວນໃຫ້ເດືອນໜ້າ ເດືອນໜ້າ ໂດຍ ແຕ່ຖ້າເຈົ້າເຮັດລາຍເດືອນ ເຈົ້າກໍໃຫ້ໄດ້ຮັບແຕ່ລະເດືອນເລີຍ ຕໍ່ກັນເລີຍ ຄືເດືອນໜຶ່ງນີ້ນະ ເງິນເດືອນໜຶ່ງຈະໄດ້ເດືອນສອງ ຈັ່ງຊີ້ນະ ໂດຍ ເດືອນສອງຊິໄດ້ເດືອນສາມ ເດືອນສາມຊິໄດ້ເດືອນສີ່ ຊິໄດ້ເດືອນຫ້າ ໄປເລື້ອຍໆ ແຕ່ຄັນຢາກເຮັດອີ່ຫຼີກໍແນະນຳໃຫ້ຕັ້ງໃຈ ໂດຍ. ແມ່ນຕົວະ ມື້ໜຶ່ງລົງຄລິບ ສອງມື້ບໍ່ລົງ ແລ້ວກໍລົງອີກທິດໜຶ່ງບໍ່ລົງ ມັນ ໂອ້ ມັນກໍອັນນັ້ນເນາະ ເຮົາຜູ້ຖ້າອັນນັ້ນ ແຕ່ເຮົາສົ່ງແນະນຳ ສົ່ງທາງໃດທີ່ງ່າຍທີ່ສຸດ? ວັອດແອັບມັນບໍ່ໄດ້ ເອກະສານເນາະ ເອກະສານນັ້ນແຫຼະ ງ່າຍສຸດແຫຼະ ເອກະສານ ສົ່ງທາງເອກະສານເນາະ ຊິສອນວິທີສົ່ງເອກະສານນີ້ ສົ່ງໄດ້ເລີຍເນາະ ໄດ້ໝົດ. ແຕ່ຖ້າສົ່ງເປັນວິດີໂອນີ້ ບາງທີບາງວິດີໂອມັນຕັດເດ້. ແມ່ນ ເບລີ ອີກຢ່າງ ແມ່ນ ເບລີ ມັນກໍບໍ່ແຈ້ງ ກ້ອງເຈົ້າແຈ້ງຢູ່ບໍ່? ໄດ້ຢູ່. ໃສໂທລະສັບເຈົ້າ? ສາກຢູ່. ລອງຂຶ້ນໄປເອົາເບິ່ງ ຊິລອງກ້ອງ ໄປເອົາເບິ່ງ ໄດ້ບໍ່? ຢ້ານມັນບໍ່ໄດ້ ກ້ອງບໍ່ເຈັບນີ້ ໂອ້ ບໍ່ໄດ້ພີ່ນ້ອງ. ໄມນຳນ້ອງເດີ. ໂດຍ. ຢ້ານວ່າເພິ່ນເປີດເພງອີ່ຫຍັງຢູ່ເທິງ ເພິ່ນຂຶ້ນໄປ ຫຼືເປີດເພງນະ ປະມານນັ້ນ. ມີແຕ່ວ່າ FC ເມັ້ນມາເບິ່ງວ່າເໝາະສົມບໍ່ທີ່ນ້ອງເຮັດຊ່ອງຢູທູບ ແລ້ວກະແບ່ງເງິນກັບບໍ່ເຈັບ ຄິດແນວໃດ? ເພາະວ່າບໍ່ເຈັບຊິຈັດການທຸກຢ່າງ ໜຶ່ງ ຄືສອງເປັນຊ່ອງຂອງເຮົາເນາະ. ໂດຍ. ສອງ ຕັດຄລິບ ສາມ ແຕ່ງໜ້າປົກຕ່າງໆ ແລ້ວກະອັບໂຫຼດ ແລ້ວກະຄືຮູ້ແຫຼະ ນ້ອງເພິ່ນບໍ່ມີ ບັດເຕີມເງິນກໍບໍ່ມີເນາະ. ແມ່ນ. ວາງໂຄສະນາກໍບໍ່ເປັນ ຕັດຄລິບກໍບໍ່ເປັນ ຕັ້ງໜ້າປົກກໍບໍ່ເປັນ ຊ່ອງກໍບໍ່ມີ ແຕ່ຖ້າວ່ານ້ອງເພິ່ນເປັນທຸກຢ່າງ ແລ້ວກະຢາກເລີ່ມຕົ້ນໃໝ່ ຢາກເຮັດ ຕົວເອງ ຂອງຕົວເອງ ໄດ້ທຸກເມື່ອ ໄດ້ທຸກເມື່ອ. ຕົວຢ່າງວ່າມື້ນີ້ຖ່າຍ ມື້ອື່ນຂ້ອຍເຊົາຢາກຖ່າຍ ບໍ່ຖ່າຍ ຂໍແຕ່ບອກກັນ. ແມ່ນ. ປະມານນັ້ນ. ເອົາ ເຮົາຢາກເຮັດ ເດີ ເດີ ຊິເວົ້າອີກເດີ ມາເບິ່ງ ເບິ່ງ ບໍ່ໄດ້ ບໍ່ຮູ້ນະ. ແສງຂຶ້ນລະແມ່. ມັນບໍ່ກັນສັ່ນ ກັນຢູ່ ແສງຂຶ້ນລະ ໃສ່ ມັນເລືອກທາງນີ້ວະ ໂອເຄ ກໍພໍໄດ້ນະ. ແມ່ນ ງາມຢູ່ ໄດ້ຢູ່ ແຕ່ວ່າຖ້າເບິ່ງ ຖ້າເພິ່ນຖ່າຍບໍ່ໄດ້ກໍຄຸຍກັນ ອ້າຍຊື້ໂທລະສັບມາໃຫ້ ຖືກເລກເດ້. ກໍຈັ່ງຊີ້ ຊິເວົ້າອີກ ເມື່ອກີ້ກໍເວົ້າອີກ ແຕ່ວ່ານ້ອງໜູເພິ່ນບໍ່ຢູ່. ໂດຍ. ແຕ່ຖ້າວ່າມື້ໃດທີ່ນ້ອງຄິດວ່າ ແລ້ວກໍຖ່າຍຄລິບເປັນແລ້ວ ຕັດຄລິບເປັນ ບາງທີເຮົາຢູ່ນຳກັນເດ້ ເຮົາໄປຖ່າຍ ແຕ່ເມື່ອເຮົາກໍຊິສອນເທື່ອລະໜ້ອຍ ເທື່ອລະໜ້ອຍ. ໂດຍ. ອັນນະ ອີ່ຫຍັງກໍເປັນ ອີ່ຫຍັງກໍເປັນ ຢາກສ້າງຢູທູບເປັນຂອງຕົວເອງຫັ້ນນະ ກະໄດ້ຕະຫຼອດເວລາ ທຸກເມື່ອເລີຍ. ຕົວຢ່າງຖ່າຍມື້ນີ້ ແລ້ວມື້ອື່ນ ອ້າຍ ນ້ອງຢາກເຮັດຊ່ອງຂອງຕົວເອງ ເຮັດໄດ້. ທີມງານເຮົາຊິສ້າງໃຫ້ ອ້າຍອານົງກໍສ້າງເປັນ ທີມງານເຮົາສ້າງໄດ້ເບິດ. ບ່າວເຈັບຖາມວ່າສ້າງໄດ້ກໍໄດ້ ຄືຊ່ອງບ່າວຕູນກໍບ່າວເຈັບສ້າງໃຫ້ນະ ກໍໄດ້ຢູ່. ແຕ່ເຮົາ ຕາມທີ່ເຮົາຄຸຍກັນ ຖ້າເຮັດແບບຊ່ອງລາວເອງຫັ້ນນະ ກໍຄືຮູ້ນະ ມັນເສຍເວລາເນາະ. ແຕ່ຖ້າເພິ່ນເຮັດເປັນແຫຼະ FC ກໍເບິ່ງ ມັກເບິ່ງເພິ່ນ ແນະນຳໃຫ້ເຮັດຂອງຕົວເອງເລີຍ. ຢ້ານບາງມື້ເຮົາບໍ່ທັນອີ່ຫຍັງຫັ້ນນະ. ແມ່ນ. ເຈົ້າກໍຊິໄດ້ບໍ່ໄດ້ປັນໃຫ້ໃຜເຕັມໆ ເຈົ້າໄດ້ 1 ຕື້ ເຈົ້າກໍໄດ້ເຈົ້າເອງເລີຍ ເຈົ້າເປັນນະເດ້. ແມ່ນ. ແຕ່ວ່າເຮົາກໍຊິສອນ ນຳອັນນີ້ແຫຼະ ຫາບົດຮຽນ ຖອດຖອນບົດຮຽນ ເພື່ອໃຫ້ເຈົ້າຫັ້ນມີອີ່ສັງ ລັກສະນະເປັນຊ່ອງທາງ ແມ່ນ ທາງໜຶ່ງໃນການຫາ ຫາເງິນ. ອາດຈະເນາະ ບາງເທື່ອ ແມ່ນ ເນາະ ຜູ້ໃຫຍ່ໃຈບຸນ FC ມັກເບິ່ງ ສະໜັບສະໜູນກໍຊິໄດ້ຢູ່ເນາະ ພໍເປັນນົວເກືອເນາະ ລ້ຽງຄອບຄົວ. ເວົ້າບໍ່ໄດ້ ບາງທີຫຼັກລ້ານ ຫຼັກລ້ານມາເບິ່ງ ຊື້ລົດໃໝ່ເດ້ ຊື້ເລີຍລົດວີໂກ້ ເບິ່ງຫຼັກລ້ານເນາະ ຄລິບໜຶ່ງເນາະ. ແມ່ນ. ຄືຈັ່ງຊັ້ນແຫຼະພີ່ນ້ອງເອີຍ. ຖາມວ່າເປັນຫຍັງຄືແບບຢາກແບ່ງເງິນກັນ ເປັນຫຍັງຄືບໍ່ຢາກໃຫ້ນ້ອງໜູໄດ້ເບິດເລີຍນະ ຄືເຮົາອະທິບາຍແຫຼະ ຢ້ານເຮົາບໍ່ທັນເດ້ ເຮົາບໍ່ທັນ ຄືຂະໜາດຊ່ອງອັນດຽວກໍຍັງບໍ່ທັນ. ແຕ່ຖ້າວ່ານ້ອງໜູເພິ່ນເຮັດ ເຮົາກໍຊິພະຍາຍາມໃຫ້ມັນດຸກວ່າເກົ່າ ໃຫ້ມັນເກັ່ງກວ່າເກົ່າ ເຮົາຊິພະຍາຍາມແບ່ງເວລາເນາະ. ໂດຍ. ເພາະວ່າເຮົາໄດ້ສັນຍາກັນນັ້ນເດ້ ນ້ອງເພິ່ນກໍວ່າຢາກມີລາຍໄດ້ ເຮົາກໍຕ້ອງເຮັດວຽກໃຫ້ມັນໜັກກວ່າເກົ່າ ຈາກທີ່ເຄີຍເຮັດໜຶ່ງກໍເປັນຫ້າ ເປັນຫົກຫັ້ນນະ ຄວາມງານນັ້ນມັນຊິເພີ່ມຂຶ້ນກວ່າເກົ່າ ກໍດີຄືກັນ. ຢ່າງນ້ອງນູໄດ້ 100 ລ້ານ ເຮົາກໍ 40 ລ້ານ. ໃຫ້ມັນໄດ້ກ່ອນ. ມັນບໍ່ໄດ້ແຫຼະ 100 ລ້ານ ອ້າຍເວົ້າຊື່ໆ ມັນໄດ້ດອກ ຂະໜາດຄລິບທີ່ແຕກ ອ້າຍຕຽງຖ່າຍນະ ນ້ອງນູທີ່ເຂົານິຍົມຊ່ວງນັ້ນກໍຍັງບໍ່ໄດ້ ແຕ່ວ່າກໍຖ້າໄດ້ລົງຄລິບ ກໍພໍໄດ້ຊື້ນ້ຳມູກນ້ຳມັນຫັ້ນແຫຼະ ທ່ຽວໄປ. ໂດຍ. ນັ້ນນະ ອີ່ຫຍັງກໍບໍ່ມີນະ ນ້ອງນູຕອນນີ້ນະ ເຮັດອີ່ຫຍັງກໍບໍ່ເປັນ ແຕ່ເຮົາພະຍາຍາມໃຫ້ມີລາຍໄດ້ ບັດເຕີມເງິນກໍຍັງບໍ່ມີນະດຽວນີ້. ແຕ່ຢ່າງວ່າເຮົາຖ່າຍຄລິບນີ້ ແນ່ນອນເຈົ້າລົດຄລິບນີ້ 10 ພັນນີ້ຄລິບໜຶ່ງ ບາງທີບໍ່ໄດ້ 10 ພັນ. ແມ່ນ. ເຮົານີ້ເດືອນໜຶ່ງນີ້ 200,000 ເຕີມບາງຢ່າງ 250,000 ພໍດີບ່າວຈັນໂອນເງິນໃຫ້ 1 ລ້ານກີບ ມື້ນີ້ພີ່ນ້ອງເອີຍ ໃຈຫຼາຍເດີ ຢືມເງິນຈຸກແຮງພີ່ນ້ອງເອີຍ. ເຫຼືອເງິນເທົ່າໃດ? ລ້ານເຈັດ. ລ້ານເຈັດ. ໂອນໃຫ້ໝູ່ລ້ານໜຶ່ງ. ລ້ານໜຶ່ງ ພໍໄດ້ເຕີມນ້ຳມູກນ້ຳມັນໄປຖ່າຍຄລິບນີ້ແຫຼະພີ່ນ້ອງ. ຄືນ້ອງນູຈັ່ງຊີ້ ບໍ່ໄດ້ຊື້ເຄື່ອງຂອງອີ່ຫຍັງມາເລີຍ ເພາະເຮົາບໍ່ມີອີ່ຫຼີເດ້ ບໍ່ຮູ້ມັນຊິຮອດທ້າຍເດືອນຫຼືບໍ່. ເຮົາຢືມເງິນເພິ່ນ ຍັງຊິໄປ ລ້ານກີບ ບາງຢ່າງເຮົາກໍບໍ່ໄດ້ເວົ້າໃນຄລິບກ່ອນອີ່ຫຍັງ ແຕ່ມາເວົ້າຕອນນີ້ແຫຼະ ຢູທູບເບີຢືມເງິນກັນ. ມັນຈະຈັ່ງຊັ້ນແຫຼະ. ໂດຍ. ເງິນ ຕົວຢ່າງໄດ້ເງິນເທົ່າໃດກໍ ຂ້ອຍຊິໃຫ້ເຈົ້າເບິ່ງ ແລ້ວກໍເຈົ້າຕັ້ງລາຍເລດເງິນມື້ນີ້ນີ້ເທົ່າໃດ ອາຈານໄລ່ເທົ່າໃດກໍຢ່າເພິ່ນ ແຕ່ເຮົາຊິໄລ່ແບບເລດປັດຈຸບັນ ມື້ນີ້ເທົ່າໃດ ເທົ່າໃດ ແລ້ວກໍໄລ່ເທົ່ານີ້ເທົ່ານີ້ຫັ້ນນະເດີ. ໂດຍ. ຖ້ານ້ອງຢາກເຮັດ ຢາກມີລາຍໄດ້ ຄືວ່າແຫຼະ ຄັນຄິດວ່າ ເອີຍ ເຮົາຢາກອັນນີ້ອອກເອງ ຢາກລອງເຮັດເອງເບິ່ງ ກໍ ໄດ້ ບອກໄດ້. ບອກໄດ້ ຂໍແຄ່ບອກ ບໍ່ແມ່ນມິດບໍ່ລົງຄລິບ. ອ້າວ ເປັນຫຍັງຄືບໍ່ລົງຄລິບ? ແບບເຮົາຄຸມເດ້ບັດນີ້ເດ້. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເຮົາກໍຊິໄດ້ເງິນນຳ. ເຮົາຊິສອນທຸກຢ່າງ ເຮົາຊິສອນຄວາມຮູ້ ວິທີຖ່າຍ ເຮັດແບບນີ້ແບບນັ້ນ ກໍຄືຮູ້ນະ ເຮົາກໍເປັນຢູ່ ແຕ່ວ່າບາງທີກໍເຮົາລືມຫັ້ນນະ. ສອນຄົນອື່ນໄດ້ຢູ່ ແຕ່ສອນຕົວເອງບໍ່ໄດ້. ບາງທີຄົນອື່ນປະຕິບັດໄດ້ກໍດີຄືກັນນະ. ວິທີຖ່າຍ ຫຼັກການຖ່າຍກໍຄື ຕົວຢ່າງນ້ອງໄປທຳງານຢູ່ຫັ້ນ ເຂົາໃຫ້ຖ່າຍບໍ່? ບໍ່. ເຂົາບໍ່ໃຫ້ຖ່າຍ. ໂດຍ. ນ້ອງກໍຖ່າຍຍາມເຮັດກິນ. ໂດຍ. ແລ້ວກໍຍາມຊິອອກໄປ ແລ້ວກໍກັບມາ ເອົາມື້ໜຶ່ງຕົວຢ່າງປຸບ ນ້ອງລຸກ ແລ້ວກໍໜຶ້ງເຂົ້າ ປັດເຮືອນ ປັດຊານ ແລ້ວກໍໄດ້ແລ້ວຄລິບໜຶ່ງ. ໂດຍ. ນະ ນ້ອງໄປເຈີ ອ້າວ ເດັກນ້ອຍ ອັນນັ້ນ ອັນນັ້ນ ເຮັດຫຍັງ ເຫດການກໍຊີວິດປະຈຳວັນເຮົາ ເຮົາຄິດວ່າເຮົາເຮັດຫຍັງ ພໍມັນຄືໆແດ່ກໍລອງຖ່າຍມາໃຫ້ເພິ່ນເບິ່ງກ່ອນ ເພິ່ນເຊັກເບິ່ງກ່ອນ. ແມ່ນ ຂ້ອຍເຊັກເບິ່ງ ຄືທີ່ຖ່າຍບໍ່ໄດ້ກໍຄື ໜຶ່ງ ເດັກນ້ອຍເຮັດວຽກໜັກ ຖືມີດບໍ່ໄດ້. ໂດຍ. ແລ້ວກະ ທະເລາະວິວາດເນາະ. ຄືນຳອີ່ຫຍັງ ນຳໃນໂຕຄົນອີ່ຫຍັງ ໃນສັດອີ່ຫຍັງກໍຖ່າຍບໍ່ໄດ້. ເດັກນ້ອຍຂຶ້ນກົກໄມ້ກໍບໍ່ໄດ້ ຈັບເດັກນ້ອຍ ເດັກນ້ອຍໄຫ້ຫຼາຍກໍຮ້ອງໄຫ້ ບໍ່ໃຫ້ຖ່າຍ. ໂດຍ. AI ມັນຄິດວ່າເຮົາກຳລັງຕີລາວຫັ້ນນະ ທັງໆທີ່ເຮົາວ່າມິດ ມິດ ລູກມິດ AI ບໍ່ເຂົ້າໃຈນຳເຮົາຫັ້ນນະ. ລາວບໍ່ເຂົ້າໃຈ ລາວຄິດວ່າແບບເຮົາທຳລາຍເພິ່ນ. ໂດຍ. ແຕ່ບໍ່ໃຫ້ຖ່າຍຕອນມີເດັກນ້ອຍດີກວ່າ. ແຕ່ຖ້າຄືໝໍຈອຍຫັ້ນ ໄປນັ່ງນຳມັນໄດ້ຢູ່. ໂດຍ. ຕອນກິນເຂົ້າກິນນ້ຳໄດ້ຢູ່ນະ ແຕ່ຖ່າຍໂລດ ບາງທີເຈົ້າຖ່າຍນະ ອີ່ຫຍັງກໍໄດ້ ທີ່ຄິດວ່າຢາກຖ່າຍນະ. ແມ່ນ ຜູ້ນີ້ຊິກວດເອງວ່າ ຊິຖ່າຍ ຄລິບໜຶ່ງກໍປະມານຢູ່ ຈະຖ່າຍ 20 ນາທີໄດ້ແຫຼະ ຕ່ຳສຸດ 16 ນາທີ. ໂດຍ. ຫຼືວ່າ 15 ແຕ່ວ່າມັນກໍຢາກໄດ້ຍາວເລີຍເນາະ ຄລິບ ໃຫ້ມັນລະອຽດ ເຮົາກໍຢຸດຄລິບອັນນີ້ ແລ້ວມາຢຸດ ເຈົ້າກໍສົ່ງໃຫ້ຂ້ອຍ ເຈົ້າກໍສົ່ງ ພະຍາຍາມສົ່ງມັນລຽນໄດ້ ຕົວຢ່າງວ່າແຕ່ນີ້ ຕົວຢ່າງຄລິບມານີ້ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 8 9 10 ສົ່ງໄປຫຼັງຫາໜ້າ ເຈົ້າກໍຄລິກຕົວນີ້ ຕິບ ຕິບ ອັນນີ້ເດ້ ໂດຍ ຂ້ອຍກໍຮູ້ວ່າ ຂ້ອຍກໍນັບໜຶ່ງ ບັດນີ້ເວລາຂ້ອຍຕັດມັນກໍງ່າຍ ແຕ່ວ່າມັນຈະສັບສົນໜ້ອຍໜຶ່ງ ໂດຍ ຄັນຈະຖ່າຍເປັນກໍງ່າຍຢູ່ ຢ້ານຄົນຖ່າຍບໍ່ເປັນອີກ ເຮົາຕ້ອງເບິ່ງຄລິບຈົນຈົບແຫຼະ ເບິ່ງ ຢ້ານມັນຜິດເນາະ ແມ່ນ ບໍ່ຄືແບບຄົນທີ່ເຄີຍຖ່າຍມາແລ້ວນະ ເຂົາຮູ້ແລ້ວມັນຜິດຫຍັງ ເຂົາໄປຕັດ ຄືທີມງານເຮົາກໍຜິດ ຄືເບົາເຈັບອີ່ຫຍັງກໍໄປຕັດອອກເດ້ ຕົວໃດມັນບໍ່ນັ້ນເຮົາກໍຕັດອອກ ຕົວຢ່າງມີເດັກນ້ອຍແລ່ນອີ່ຫຍັງ ແບບໄຫ້ອີ່ຫຍັງຫຼາຍນະ ກໍຕັດອອກ ປະມານນັ້ນ. ຖ່າຍຕາມເສັ້ນທາງກໍຍັງຢ້ານ ບາງທີເຈີນີ້ເຈີນັ້ນ ໃນສິ່ງທີ່ບໍ່ເຫັນ ເຮົາຕ້ອງເບິ່ງຄລິບຈົນຈົບ ແຕ່ວ່າຄຳເວົ້ານີ້ເຮົາຫຼີກລ່ຽງບໍ່ໄດ້ລະ ເຮົາໄດ້ເວົ້າເດ້ ໂດຍ ປະມານນັ້ນເດີ ໂດຍ ເບິ່ງເວລາກ່ອນ ໂອ້ ເທົ່າໃດ ຍາວຈັກ ໃຊ້ເຮົາຊິເບິ່ງໂທລະສັບໄດ້ບໍ່? ເບິ່ງກ້ອງ ຄັກ ຄັນສອກຄັນສັກ ປ້າ ນີ້ແຫຼະ ດີເດ້ ເຮັດອັນນີ້ເດ້ ຢູທູບເບີຄົນໃໝ່ ພີ່ນ້ອງເອີຍ ຝາກເຂົ້າໄປຕິດຕາມເດີ ຝາກຊັບພອດ ເປັນກຳລັງໃຈ ຊ່ອງໃໝ່ ນີ້ໆ ຊ່ອງທີ່ຈະລົງ ບໍ່ຈັນເຂົ້າໃຫ້ແດ່ ເຂົ້າໃຫ້ແດ່. ມີແນວຢູ່ ມີ ເຂົ້າ ນີ້ ຢູທູບເບີໜ້າໃໝ່ ຊື່ ຊື່ບ່າວເຈັບລາວໃຕ້. ເຫັນບໍ່? ມີເພງຫັ້ນນະ ບໍ່ມີລິຂະສິດດອກ. ເອົາ ເຈັບຟຣີ ເຈົ້າຟ້າໄຟ ຢ່າວ່າ ນັ້ນແຫຼະ ຫັ້ນ ຕິດຕາມ ນີ້ແຫຼະ ມາໂຊເບິ່ງ ບໍ່ຈັນ ຜູ້ຕິດຕາມ ນີ້ ນີ້ເດີພີ່ນ້ອງເດີ ຊ່ອງນີ້ເລີຍ ໂດຍ ນີ້ແຫຼະ ບ່າວເຈັບລາວໃຕ້ ຖ້າຊິປ່ຽນເປັນນ້ອງໜູກໍບໍ່ປ່ຽນລະ ແຕ່ວ່າເປັນຄລິບນ້ອງເພິ່ນ ເອົາ ຈັບ ຖ່າຍຮູບໄວ້ເປັນຫຼັກຖານ ເດີໆ ນີ້ໆ ຊ່ອງນີ້ເດີພີ່ນ້ອງເດີ ນີ້ ບ່າວເຈັບລາວໃຕ້ ພີ່ນ້ອງເອີຍ ຢ່າລືມເຂົ້າໄປຕິດຕາມ ນ້ອງເພິ່ນຊິເຮັດຄລິບທັງຊ່ອງນີ້ແຫຼະພີ່ນ້ອງເອີຍ ຝາກເນື້ອຝາກຕົວແດ່ເດີ ຢູທູບຄົນໃໝ່ພີ່ນ້ອງເອີຍ ແຕ່ວ່າ ໂດຍ ທີ່ແນ່ໆກໍຄື FC ເມັ້ນມາເບິ່ງວ່າເໝາະສົມໃຫ້ນ້ອງເພິ່ນຖ່າຍແບບໃດເນາະ ແຕ່ຖ້ານ້ອງເພິ່ນມີເວລາໂອກາດຕໍ່ໜ້າກໍໄປຖ່າຍຊ່ວຍຄົນກໍໄດ້ ຈະຖ່າຍຫຍັງກໍໄດ້ ເປັນແບບ ໄດ້ເບິດນະ ໂດຍ ຈະຖ່າຍຫຍັງຂໍແຕ່ເປັນເລື່ອງດີນະ ໂດຍ ບໍ່ຖ່າຍເລື່ອງອະນາຈານກໍໄດ້ແລ້ວເນາະ ບໍ່ຈັນເນາະ ໂດຍ ໂດຍ ກໍປະມານນີ້ນະພີ່ນ້ອງເນາະ ໂດຍ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ຂໍອະນຸຍາດເດີນທາງກ່ອນເດີພີ່ນ້ອງເດີ ຈັ່ງໃດກໍຝາກນ້ອງໜູເພິ່ນພີ່ນ້ອງເນາະ ຢາກມີລາຍໄດ້ພີ່ນ້ອງ ຢາກມີລາຍໄດ້ເສີມວ່າຊັ້ນເນາະ ບ່າວເຈັບກໍເລີຍຈັດໃຫ້ພີ່ນ້ອງເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ ເຈີກັນຄລິບໜ້າເດີພີ່ນ້ອງເດີ ສຳລັບຄລິບນີ້ໄປກ່ອນເນາະ ສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ.